ເຈົ້າ ສະບາຍດີ ຂໍໂທດ ຂໍອະນຸຍາດສຳພາດເລື່ອງບັນຫາສຸຂະພາບຂອງທ່ານເນາະ. ແຕ່ກ່ອນອື່ນໝົດ ຂໍຮູ້ຊື່ສຽງ ແລະ ຊື່ຫຍັງເນາະ? ເຈົ້າ ສຳພາດເລື່ອງນ້ອງຍົກດວງຢານີ້ ຊື່ຂ້ອຍນັ້ນຊື່ບຸນມີ. ຊື່ບຸນມີເນາະ. ເຈົ້າ. ແລ້ວເຮົາເຮັດອາຊີບຫຍັງຫັ້ນນະ? ອາຊີບຊາວໄຮ່ນາ. ຊາວໄຮ່ນາ. ແລະ ມີອາຊີບເສີມອີກບໍ່? ອາຊີບເສີມນີ້ນະ ຫາກົກໄມ້ກົກຕອກມາຂາຍ ຟັກອອກເຮັດຢາພື້ນເມືອງຂາຍ. ຄັນຊິວ່າເປັນໝໍຢາພື້ນເມືອງເນາະ. ເອີ ເປັນໝໍຢາພື້ນເມືອງ. ເຈົ້າ ເຈົ້າ. ແລະ ຜ່ານມາຫັ້ນ ບັນຫາເລື່ອງສຸຂະພາບເຮົາມີບັນຫາດ້ານໃດແດ່? ຜ່ານມານີ້ ເລື່ອງສຸຂະພາບຂ້ອຍນີ້ມີຢູ່ສາມບັນຫາ. ເຈົ້າ ມີບັນຫາດ້ານໃດ? ບັນຫາໜຶ່ງນີ້ມັນພະຍາດເບົາຫວານ. ເຈົ້າ ແລະ ຕົວທີສອງເດ? ຕົວທີສອງ ຍໍມັນກໍມືດຕາ. ຕາມົວເນາະ. ເອີ. ຕົວທີສາມນີ້ໄຂມັນ. ໄຂມັນໃນເລືອດບໍ່ ຫຼືວ່າ? ໄຂມັນອຸດຕັນເສັ້ນເລືອດ. ເຈົ້າ ເຈົ້າ. ຫຼັງຈາກກາຂ້ອຍກິນຢາຕົວນີ້ແລ້ວ ມີການປ່ຽນແປງ ໜຶ່ງລະຫັນຈະຫຼົງ. ເຈົ້າ ເຈົ້າ ຢາຕົວໃດ ຂໍໃຫ້ເບິ່ງແດ່ນີ້? ແມ່ນຕົວນີ້ແຫຼະ. ຢາ ຊື່ຢາຫຍັງ? ຊື່ຢາມະຫັດສະຈັນ. ຢາມະຫັດສະຈັນເນາະ. ເອີ ເຈົ້າ ຂອບໃຈ. ເຈົ້າ ຂອບໃຈ. ພາຍຫຼັງກິນຢານີ້ແຫຼະ ເຈົ້າມີອາການຈັ່ງໃດທີ່ວ່າມັນອັນນັ້ນ? ຫຼັງຈາກກິນຢາຕົວນີ້ແລ້ວ ເລີ່ມມີອາການ ໜຶ່ງລະຫັນຈະຫຼົງ ສອງລະທ້ອງກະແບບລົງ. ຫັນໃຈສະດວກຂຶ້ນເນາະ. ເອີ ຫັນຈະຫຼົງ ຫັນຈະສະດວກຂຶ້ນ. ແຕ່ທ້ອງຫັ້ນແບບວ່າ ທ້ອງກໍແບບ ມາກໍເມື່ອກ່ອນມັນມີໄຂມັນຫຼາຍເນາະ ທ້ອງຫັ້ນ ທ້ອງໃຫຍ່ ທ້ອງປຸ້ງເນາະ ຄັນຊິເວົ້າເນາະ. ທ້ອງໃຫຍ່ ທ້ອງປຸ້ງ. ດຽວນີ້ທ້ອງມັນຍຸບລົງເນາະ. ເອີ ໄຂມັນມັນຖືກໄລ່ອອກເນາະ. ເອີ ເຈົ້າ ເຈົ້າ ເຈົ້າ. ເຈົ້າ. ຕອນນີ້ຖືກຍຸບແລ້ວ. ເຈົ້າ. ຍຸບລົງອັນນ່າ ເຄິ່ງໜຶ່ງແລ້ວ. ເຄິ່ງໜຶ່ງແລ້ວເນາະ. ເອີ ແລະ ບັນຫາເລື່ອງເບົາຫວານເດ້ ເປັນຈັ່ງໃດ? ເລື່ອງເບົາຫວານນີ້ກໍບໍ່ຮູ້ວ່າຊິລົງ ໃຄເຖິງ ຂ້ອຍຍັງບໍ່ທັນໄດ້ກວດອັນເລືອດນະ. ບໍ່ທັນໄດ້ກວດເລືອດເນາະ. ເອີ ຮູ້ວ່າລົງຢູ່. ມັນຕ່າງວ່າລົງ ມັນຢູ່ຊື່ກິນດີ ມັນບໍ່ມີອັນເລີເມື່ອຍເລີຟືດເລີຈ້າເລີນີ້. ຖືວ່າແຂງແຮງຊັ້ນເນາະ. ແຂງແຮງ. ແລ້ວເລື່ອງສາຍຕາເດ້ ເປັນຈັ່ງໃດສາຍຕາ? ສາຍຕານີ້ແມ່ນວ່າ ແປວ່າຍັງຄ້າງກ້ອງໜຶ່ງ. ຍັງຄ້າງກ້ອງໜຶ່ງເນາະ. ເອີ ເມື່ອກ່ອນນະ ຖືວ່າມົວທັງສອງເບື້ອງແມ່ນບໍ່? ເອີ ເອີ. ເມື່ອກ່ອນມົວທັງສອງເບື້ອງເນາະ. ເມື່ອກ່ອນນັ້ນມົວທັງສອງເບື້ອງ ຕອນນີ້ເດີ ເບື້ອງໜຶ່ງຢ່າງດີກວ່າແລ້ວ. ເບື້ອງໜຶ່ງຖືວ່າເຫັນແຈ້ງແລ້ວເນາະ. ເອີ ເບື້ອງໜຶ່ງເຫັນແຈ້ງ ເບື້ອງໜຶ່ງພໍວ່າເຫັນ ພໍເຫັນມົວໆນີ້ເນາະ. ແຕ່ບໍ່ເຫັນແຈ້ງພາບ. ເຈົ້າ ເຈົ້າ. ແລ້ວເຮົາກິນໝົດຈັກກວດ ທີ່ວ່າຢາມະຫັດສະຈັນນີ້ ເຮົາກິນໝົດຈັກກວດຕົວນີ້? ກິນຕົວນີ້ລະໝົດອັນນ່າ ສີ່ກວດແລ້ວ. ກວດທີສີ່ແລ້ວເນາະ. ເອີ ກວດທີສີ່ ກວດທີສີ່ແລ້ວ ກວດທີສີ່ແລ້ວ. ເຈົ້າ. ແລະ ນອກຈາກທີ່ວ່າເຮົາກິນຢາມະຫັດສະຈັນແລ້ວ ໜຶ່ງຄືວ່າລະ ເລື່ອງໄຂມັນເນາະ ມັນກະຫຼຸດລົງແລ້ວ. ເອີ ບາດນີ້ລະກະເລື່ອງເບົາຫວານມັນກະດີຂຶ້ນ ແລ້ວກະມີອີ່ສັງ ຕັງຊົງເນາະ. ເອີ ຕັງຊົງກະຫຼຸດເນາະ. ແລະ ບາດນີ້ຫັ້ນ ນອກຈາກທີ່ວ່າພວກນີ້ດີຂຶ້ນແລ້ວ ຍັງມີບັນຫາຫຍັງອື່ນໆບໍ່ ທີ່ວ່າ ຕົວຢ່າງວ່າ ຜ່ານມາເຮົາເຄີຍສູບຢານີ້ ແລະ ຕົວນີ້ກິນຢາມະຫັດສະຈັນ. ເຈົ້າ. ໜ້າມານະ ມັນກິນອັນນີ້ແລ້ວ ໝົດກ່ອງໜຶ່ງແລ້ວ ເຊົາສູບຢາເລີຍ. ເຊົາສູບຢາ. ເອີ ແລ້ວບໍ່ຍັງຍິ່ງຢາກສູບ. ມັນບໍ່ຢາກເນາະ. ບໍ່ຢາກ ບາດເຂົ້າ. ເຈົ້າ. ແລ້ວເປັນຕາເບື່ອ ຕາໜ່າຍ ແລ້ວຕາຂິວ ເປັນແຂນກິນຂິວໄປນະ. ມັນຂິວເນາະ. ເອີ ມັນຍັງຫອມ. ໝາຍຄວາມວ່າ ພາຍຫຼັງທີ່ວ່າກິນໝົດກ່ອງໜຶ່ງແລ້ວ ແບບມີແບບຢາຫັ້ນ ມັນກໍແບບບໍ່ຢາກເລີຍເນາະ. ປ່ຽນທາດແລ້ວ. ປ່ຽນທາດເນາະ. ຖືວ່າມັນຂິວແມ່ນບໍ່? ຂິວຢາ. ຂິວ ມັນຍັງຢາກສູບ. ໂອ້ ເຈົ້າ ຖືວ່າບໍ່ຢາກສູບ. ປົກກະຕິເຮົາສູບມື້ໜຶ່ງຈັກຊອງ ຖືວ່າຢາສູບປົກກະຕິ? ປົກກະຕິນັ້ນນະ ມື້ລະຊອງ. ມື້ລະຊອງເນາະ. ເອີ ມື້ລະຊອງ. ແຕ່ວ່າກິນຢາຕົວນີ້ໝົດກ່ອງໜຶ່ງແລ້ວ ຖືວ່າມັນ ເຊົາເລີຍ. ມັນຂິວບໍ່ຢາກເລີຍເນາະ. ເອີ ຂິວ. ດຽວນີ້ຫັ້ນບໍ່ຕ້ອງເລີຍຢາສູບ. ເອີ ບໍ່ແຕະເລີຍ. ບໍ່ແຕະ. ເຫັນເຂົາສູບກໍເບິ່ງດູ ດາລາຍ. ເອີ ຖືວ່າປະຢັດລາຍເພີ່ມເຂົ້າ ລາຍໄດ້ເພີ່ມອີກເນາະ. ເອີ. ຢາຫັ້ນຊອງໜຶ່ງເທົ່າໃດ? ຊອງໜຶ່ງເຮົາຊື້ ຊອງໜຶ່ງຕອນນີ້ 25,000. 5,000 5,000 ກໍເດືອນໜຶ່ງ 150,000 ເນາະ. ຖືວ່າປະຢັດໄດ້ 150,000 ເດືອນໜຶ່ງເນາະ. ເອີ ມັນສຸຂະພາບກໍດີຂຶ້ນເນາະ. ແລະ ທັງໝໍຢາເຮົາເນາະ ແລະ ທີ່ຕັ້ງຫັ້ນຢູ່ໃສ ບ່ອນເຮົາຂາຍຢາ ຢາພື້ນເມືອງນີ້ຢູ່ບ່ອນໃດ? ຢູ່ອັນນ່າ ບ້ານວຽງຄຳ ສາມແຍກ ອັນນ່າ ປາກທາງເຂົ້າຖ້ຳນ້ຳນ້ອຍ. ໂອ້ ບ້ານວຽງຄຳ ສາມແຍກທາງເຂົ້າຖ້ຳນ້ອຍ ເປັນຮ້ານນ້ອຍໆເນາະ. ເອີ ເປັນຮ້ານນ້ອຍໆເນາະ. ເບີໂທລະສັບເດ ມີບໍ່? ເອີ ເບີໂທລະສັບກໍເອົາເບີໂຕເກົ່າຫັ້ນລະ. ເອີ ເບີໂຕເກົ່າເນາະ. ເອີ ມີຫຍັງຊິບອກໂຕເນາະ. ແລະ ທັງໝໍຢາເຮົາເນາະ ແລະກະເລື່ອງຢູກເລື່ອງຢາຜ່ານມາກະໄດ້ກິນແລ້ວ ມີຄຳຄິດຄຳເຫັນຫຍັງບໍ່ ກ່ຽວກັບ ຕໍ່ກັບຢາມະຫັດສະຈັນສະໝຸນໄພນີ້ ຢານີ້ນະ? ມີຄຳຄິດຄຳເຫັນຫຍັງແດ່ບໍ່ ແຕ່ວ່າຕໍ່ຢາກ່ອງນີ້ເນາະ ໃນນາມຜູ້ວ່າເປັນໝໍຢາຊະໄປເນາະ. ເອີ ແຕ່ວ່າສຳລັບເຮົາແມ່ນວ່າ ກໍເຫັນວ່າສ່ວນທີ່ວ່າມັນຖືກແລ້ວກໍພໍແລ້ວປານນີ້. ເຈົ້າ. ກໍຍັງມີອະເລີວ່າຢາກໃຫ້ປັບໃຫ້ແປງຕື່ມ ກໍແມ່ນວ່າໃຊ້ໄດ້ແລ້ວ. ຄັນວ່າຕໍ່ໜ້າມັນມີການປ່ຽນແປງຕື່ມ ຄັນລອງກີ່ມືນີ້ແມ່ນວ່າໃຊ້ໄດ້ ໃຊ້ໄດ້ເນາະ ສຳລັບຜູ້ທີ່ເປັນໝໍຢາເນາະ. ເຈົ້າ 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 ຂອບມຸກຂອບໃຈ ກະເລື່ອງສາຍຕາກະພະຍາຍາມໃຫ້ມັນແຈ້ງ ເບິ່ງໄດ້ທັງສອງເບື້ອງເນາະ. ແລະ ຂອບມຸກຂອບໃຈ ຄືວ່າເລື່ອງການຄ້າຂາຍເນາະ ເລື່ອງການຢູກການຢາ ຮັບໃຊ້ສັງຄົມ ຮັບໃຊ້ປະເທດຊາດ ກໍຂໍໃຫ້ຈະເລີນ ໃຫ້ໄດ້ຂາຍດັບຂາຍດີເດີ. ເຈົ້າ ຂອບມຸກຂອບໃຈຫຼາຍໆ.